ມາເບິ່ງຂໍ້ທີ 33 ເນາະ ໃຫ້ເນາະ ຂະໜາດຂອງເວັກເຕີ u ເນາະ ເທົ່າກັບ 3 ຂະໜາດຂອງເວັກເຕີ v ເນາະ ເທົ່າກັບ 4 ຄ່າຂອງຂະໜາດເວັກເຕີ u ບວກ 2 ເວັກເຕີ v ນີ້ເທົ່າກັບຂໍ້ໃດ? ໃຫ້ຮູ້ຄຸນລັກສະນະນີ້ກ່ອນ. ດັ່ງນັ້ນເຊັ່ນດຽວກັນ ເມື່ອເປັນແບບນີ້ເນາະ ກໍຄູນ 2 ວົງເລັບປົກກະຕິ ແຈກກ່ອນເນາະ ເວັກເຕີເນາະ ຍົກກຳລັງ 2 ຕໍ່ມາບວກໃຫ້ກັບເນາະ ເວັກເຕີ u ຕົວນີ້ກັບຕົວນີ້ຄູນກັນ 2 ເວັກເຕີ v ເນາະ ຄູນໃຫ້ກັບເວັກເຕີ u ກໍເປັນ 2 ເວັກເຕີ uv ອັນນີ້ 2 ຄູນ 2 ຕົວນີ້ກາຍເປັນ 4 ເວັກເຕີ v ຄູນເວັກເຕີ v ກໍເປັນຂະໜາດເວັກເຕີ v ຕົວນີ້ບວກຕົວນີ້ 2 ອັນນີ້ກໍ 2 ແມ່ນບໍ່? ສອງເວັກເຕີນີ້ຄືກັນເດ້ ທາງຫຼັງ ເອົາສຳປະສິດມາບວກກັນເລີຍເນາະ ກໍໄດ້ 4 ເວັກເຕີ u ເນາະ ຄູນເວັກເຕີ v ບວກໃຫ້ກັບ 4 ຂະໜາດເວັກເຕີ v ເນາະ ທັງໝົດຍົກກຳລັງ 2 ຕົວນີ້ເປັນເວັກເຕີ v ເນາະ ທີ່ເຫຼືອແທນຄ່າ ເຮົາກໍຈະໄດ້ຄຳຕອບແລ້ວ 2 ໄລ່ເລກເນາະ ຕົວນີ້ອອກ 9 ແມ່ນບໍ່? ບວກ 8 ບວກໃຫ້ກັບ 16 ຄູນ 4 ກໍ 64 ເນາະ ຕົວ u 81 ດັ່ງນັ້ນ ເຮົາຈະໄດ້ວ່າຂະໜາດເວັກເຕີ u ເນາະ ບວກ 2 ເທື່ອຂອງຂະໜາດເວັກເຕີ v ຕົວນີ້ ໝົດກຳລັງ 2 ນີ້ເທົ່າກັບ 81 ແຕ່ວ່າເຮົາຢາກໄດ້ແຕ່ຂະໜາດເວັກເຕີ u ບວກ 2 ເວັກເຕີ v ຊື່ໆ ເຮົາກໍຖອນຮາກຂັ້ນ 2 ເນາະ ຮາກຂັ້ນ 2 ຂອງ 81 ກໍອອກຢູ່ 9 ດັ່ງນັ້ນຂໍ້ນີ້ກໍຕອບຂໍ້ ງ ໄປເນາະ. ເປັນຈັ່ງໃດເນາະ ມີໃຜຕອບຖືກບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ.